ສະບາຍດີເນາະ, ຄລິບຕໍ່ໄປນີ້ເຮົາຈະມາເບິ່ງວິທີການຕິດຕໍ່ຖານຂໍ້ມູນ Microsoft Access ດ້ວຍ Control Panel ເນາະ. ຫຼັງຈາກທີ່ເຮົາສ້າງໄຟລ໌ Check Database ຂອງ Microsoft Access ແລ້ວ, ເຮົາຈຳເປັນຈະຕ້ອງໄດ້ຕິດຕໍ່ຖານຂໍ້ມູນໃຫ້ກັບ Autoware ແລະ Microsoft Access. ຂັ້ນຕອນເຮົາມາເບິ່ງກັນເລີຍເນາະ. ທຳອິດແມ່ນໃຫ້ເຮົາເຂົ້າໄປທີ່ Control Panel, ຈາກນັ້ນເລືອກໄປທີ່ Administrative Tool ນີ້ເນາະ. ຈະມີໜ້າຕ່າງຂຶ້ນມານີ້ ໃຫ້ເຮົາເລືອກໄປເປັນ ODBC Data Source ເນາະ. ODBC ກໍຄືທີ່ເຮົາຂຽນຢູ່ໃນໂຄດຢູ່ໃນ Autoware ນັ້ນເນາະ ເປັນ ODBC. ເຮົາດັບເບິນຄລິກເຂົ້າໄປ. ຈາກນັ້ນໃຫ້ເຮົາເຂົ້າມາທີ່ System DNS ແລ້ວກົດທີ່ປຸ່ມ Add. ຈາກນັ້ນເລືອກເປັນ Driver Do Microsoft. ໃຫ້ເຮົາເລືອກເປັນ Driver Do Microsoft Access ຕົວນີ້ເນາະ .mdb ນີ້ທີ່ເຮົາເຮັດ ແລ້ວກົດທີ່ປຸ່ມ Finish. ຈາກນັ້ນໃຫ້ເຮົາພິມ Data Source Name ເປັນຊື່ໄຟລ໌ທີ່ເຮົາໄດ້ສ້າງຂຶ້ນມານັ້ນເນາະ ກໍຄື Check Database ແລ້ວຢູ່ໃນແທັບຂອງ Database ນີ້ ເຮົາຈະ select ໄປເລືອກໄຟລ໌ທີ່ເຮົາສ້າງໄວ້ນັ້ນ ວ່າເຮົາສ້າງໄວ້ບ່ອນໃດເນາະ. ຕົວນີ້ເນາະ. ຈາກນັ້ນຄລິກທີ່ໂອເຄ. ກໍໂອເຄອີກຄັ້ງ. ເຮົາຈະສັງເກດເຫັນ Check Database ນີ້ຂຶ້ນມາຢູ່ໃນ System DNS ເນາະ. ຈາກນັ້ນເຮົາກໍກົດໂອເຄ ອອກເລີຍ. ສຳລັບການເຊື່ອມຕໍ່ເນາະ ຕິດຕໍ່ຖານຂໍ້ມູນ Access ກັບ Autoware ກໍມີພຽງແຕ່ເທົ່ານີ້. ຄລິບຕໍ່ໄປຈະເປັນຕົວໃດ ໂປດຕິດຕາມໃນຕອນຕໍ່ໄປ. ຂໍຂອບໃຈ.